ຄົນທີ່ວ່າເປັນຄົນອິນໂທຣເວີດນີ້ແມ່ນມັກຈະໂດດດ່ຽວ, ມັກຈະຢູ່ຄົນດຽວ, ມັກຄວາມສະຫງົບ, ບໍ່ຄ່ອຍມັກເຂົ້າສັງຄົມເນາະ. ຄືຂ້າພະເຈົ້າເນາະ ນອນຄົນດຽວນະ. ຖາມວ່າຢ້ານບໍ່? ກໍບໍ່ໄດ້ຢ້ານນະ. ຂີ້ຄ້ານເມືອເຮືອນນະ, ນອກຈາກວັນພັກວຽກອີ່ຫຼີຈັ່ງວ່າເມືອ. ອັນນີ້ກໍນອນຜູ້ດຽວຄືກັນແຫຼະເນາະ, ຕື່ນຂຶ້ນມາກໍລຸກມາດັງໄຟເພື່ອທີ່ຈະເຮັດກິນຍາມເຊົ້າ. ກໍຊິປະມານນີ້ ເວລາເຮົາຢູ່ຜູ້ດຽວ ສຽງນ້ຳມັນໄຫຼຕາມລຳຫ້ວຍ ແລ້ວກໍສຽງນົກຮ້ອງເນາະ, ສຽງນ້ຳມັນໄຫຼຕາມຫ້ວຍ ແລ້ວກໍສຽງນົກຮ້ອງ ພ້ອມກັບໝາ ມີໝາເປັນໝູ່ໂຕໜຶ່ງສອງໂຕນີ້ແຫຼະ. ອັນນີ້ແມ່ນເຮົາໄດ້ຄ້າງໝໍ້ໄວ້ເນາະ, ໝໍ້ກໍບໍ່ແມ່ນໝໍ້ຄ້າງອີກ ໃສ່ໝໍ້ຫຼໍ່ ໝໍ້ຫຸງເຂົ້າອີກ ເພື່ອທີ່ຈະທອດໄຂ່ທຸກຄົນເນາະ, ເພື່ອທີ່ຈະທອດໄຂ່ເຮັດເປັນໄຂ່ດາວເນາະ. ກໍຄຸມໄຟກ່ອນ ໃຫ້ມັນແຮງໆກ່ອນ ໃຫ້ນ້ຳມັນມັນຟົດກ່ອນໜ້ອຍໜຶ່ງເນາະ. ພໍມັນຟົດໄດ້ພໍປະມານແລ້ວ ກໍເລີຍວ່າເອົາໄຂ່ຫັ້ນມາຢອດໃສ່ເນາະ ມາຕອກໃສ່ ເພາະວ່າປົກກະຕິແລ້ວເຮົາເຄີຍເຮັດໃສ່ໝໍ້ຄ້າງເອົາເນາະທຸກຄົນເນາະ. ອັນນີ້ລອງເຮັດສູດອິນເດຍກ່ອນ ລອງເອົາໝໍ້ຫຼໍ່ເຮັດກ່ອນ. ວ່າຊິໄດ້ກິນໄຂ່ທອດແບບແຊບໆເນາະ ເປັນແຜ່ນເປັນແຜ່ນ ມັນບໍ່ເປັນຕາມທີ່ຄິດຊ້ຳທຸກຄົນເນາະ. ມັນບໍ່ຄືເຮົາເອົາໝໍ້ຄ້າງມາເຮັດເນາະ ນີ້ເຮັດໃສ່ໝໍ້ຫຼໍ່ ມັນຂ້ອນຂ້າງວ່າບໍ່ເປັນແຜ່ນຫັ້ນນະ ມັນເປັນກ້ອນເປັນກ້ອນເນາະ. ກໍຖືວ່າກະບໍ່ເປັນຫຍັງເນາະ ກະກິນໄດ້. ອັນນີ້ເຮົາມາລອງເຮັດໃສ່ໝໍ້ຫຼໍ່ຊື່ໆເນາະ ມັນເລີຍເປັນສູດອິນເດຍສ່ຳນີ້. ອັນນີ້ແມ່ນຕາມພາສາຂອງຄົນທີ່ວ່າຢູ່ຜູ້ດຽວເນາະ ສ່ຳໆໝູ່ຄູ່ມາແຕ່ບ້ານມາເຮັດວຽກນະ ເຮົາກະໄດ້ເຮັດກິນຖ້າ ຂົາເຈົ້າມາ. ຄລິບນີ້ມັນອາດຊິຍາວແດ່ທຸກຄົນ 5 ຫາ 6 ນາທີນະ. ສຳລັບໃຜທີ່ເຫັນຄລິບນີ້ກໍຝາກກົດຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບເນາະ ເພາະວ່າເຟສອັນນີ້ແມ່ນເປັນເຟສທີ່ວ່າຂ້າພະເຈົ້າຕັ້ງມາໃໝ່ເນາະ ເຊິ່ງຈະເນັ້ນເປັນການແບບວ່າເປັນກັນເອງນະ ເຮັດຄລິບລົງເລື້ອຍໆແບບນີ້ນີ້ແຫຼະເນາະ. ຄະລະມີໂອກາດມີຄົນຕິດຕາມຫຼາຍ ບາງເທື່ອອາດຊິມີລາຍໄດ້ທາງເພຈ ຫຼືວ່າຢູທູບປະມານນີ້ນະ. ຊິລອງເຮັດເບິ່ງກ່ອນ. ບາຍບາຍທຸກຄົນ ແລ້ວພໍ້ກັນໃນ EP ໜ້າເນາະ.